ທັນເປັນ ຍັງເວົ້າຫຍັງບໍ່ໄດ້ຢູ່ ມັນເມື່ອຍແຮງດຽວນີ້. ທຸກຍາກແທ້ບ່າວແສງເອີຍ ຊ່ວຍຂ້ານ້ອຍນະກວ່າ. ເຂົ້າອັນນີ້. ໂດຍ ທຸກຍາກແທ້ບ່າວແສງເອີຍ. ຄືທຸກຍາກແທ້ ໂອ້ຍ. ນີ້ນະ ລູກກໍລ້ຽງຫຼານຄຳພ້າອີ່ຕົນນະກວ່າ ໄປຫາຮັບຈ້າງແລ້ວ. ເວົ້າຄຳໃໝ່ບໍ່ໄດ້ບໍ່ ມາແລ້ວກໍທຸກເລີຍແທ້. ໂອ້ຍ. ເຮືອນກັບລູກເພິ່ນຢາກໄປມັກນັ້ນນະ ຢາກຂໍຢູ່ໃນນີ້ແຫຼະ ລູກຊິໄປ ລູກວຸ່ນວາຍຢູ່ແລ້ວ ຢ້ານລູກໄປມ້າງໄປເພ ເພິ່ນເຮັດງານ ຈະໄປກັບລູກຊາຍຜູ້ດຽວຢູ່. ໃຊ້ອັນເຮືອນຢູ່ຫັ້ນ ບໍ່ ຄືມານອນຢູ່ນີ້ນະ? ມານອນຢູ່ນີ້ ລູກຊາຍມັນມືເດ້ ບັກອ້າຍຜູ້ເປັນບາດຫັ້ນເດ້ ບ່າວແສງ ແລ້ວມັນຢ້ານມັນມື ຢ້ານມັນ ເດັກ ເພາະເພິ່ນມາຊ່ວຍກະສັງກະສີນີ້ກໍມັນທັບເບິດແລ້ວ ໝຸ່ນເບິດແລ້ວ ຢ້ານມັນພັນມັນຫຍັງ. ເອົາເຮືອນຕົວນັ້ນໄດ້ຊະ? ເຮືອນຕົວນັ້ນປະລູກຊາຍຢູ່ ບ່າວແສງເອີຍ. ລູກຊາຍຄົນໃດ? ເຖົ້າອະ ເຖົ້າສຸຍຫັ້ນເດ້. ບໍ່ໄດ້ເຮັດຄ້ຳ ບໍ່ໄດ້ຂາຍກໍໜ້ອຍແຮງ ອັນນັ້ນ. ບໍ່ ສຸຍຄົນໃດ? ບັກສຸຍ ອັນຜູ້ອັນຕຸບປຸກຕຸບຢູ່ຜູ້ດຽວຫັ້ນເດ້ ຜູ້ຢູ່ຜູ້ດຽວຫັ້ນ ຢູ່ກົກໄມ້ຫັ້ນເດ້. ກໍລູກຊາຍຜູ້ນີ້. ລູກຊາຍກໍນ້ອຍນີ້ແຫຼະ. ຜູ້ວ່າຜູ້ມືນະ ຢູ່ໃສຜູ້ມືນະ? ບັກອັນນັ້ນຢູ່ປະນຳເຮືອນອາຈານຜູ້ເພັດພຸ້ນ. ພຸ້ນຢູ່ໂບດ. ເອີ ໄປພາວ່າຊັ້ນ ໄປເບິ່ງເຮືອນເບິ່ງຊານແດ່ປະ. ໂອ້ຍ ມາຈັ່ງໃດກໍມີແຕ່ວ່າທຸກເລີຍ. ທຸກອີ່ຫຼີນະ ບ່າວແສງນ້ອຍ. ບໍ່ຢາກເວົ້າຫຍັງຫຼາຍດອກ ບ່າວແສງເອີຍ. ໂອ້ຍ ທຸກຍາກ ໃຄຢູ່ ທຸກຍາກ ໃຄທຸກງ່າຍຢູ່. ອັນບ່າວແສງກໍບໍ່ຢາກໄດ້ຫຍັງຫຼາຍ ອັນຂໍຊ່ວຍລົດຈັກແດ່ ລູກໄປເຮັດລາຍການ ບໍ່ມີຮອດລົດ. ໂອ້ຍເນາະ. ຊ່ອຍນະກວ່າ ໂລເກົ່າໂລກີ້ກໍເອົານະ ບ່າວແສງກໍຊ່ວຍນະກວ່າ. ບ່າວແສງຊ່ອຍບໍ່ໄດ້. ລູກຊາຍຍ່າງໄປເຮັດວຽກກະ. ຟັງອັນບ່າວແສງອະທິບາຍກ່ອນເດີ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ຄືເລື່ອງຊ່ອຍນະ ທີ່ຜ່ານມາ ບ່າວແສງກໍເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ. ເອີ ຊ່ວຍນະກວ່າ. ບໍ່ໄດ້ ບ່າວແສງບໍ່ໄດ້ມີ ບ່າວແສງບໍ່ໄດ້ເປັນຄົນມີເງິນມີຄຳ. ເອີ ຊ່ວຍ. ທຸກຍາກຄືກັນກັບແມ່ຫັ້ນແຫຼະ. ເອີ ທຸກ ບ່າວແສງກໍນ້ອຍ ອັນ ເອີ ແມ່ກໍຈົ່ມຫາລູກ. ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນຊື່ໆ. ເອີ້ນຫາພະເຈົ້າ. ອັນນີ້ນະ ແລ້ວແຕ່ທາງຜູ້ໃຫຍ່ເພິ່ນຄິດເຫັນຕົວນີ້ເດີ. ເຮັດໃໝ່ບໍ່ຢູ່ນີ້ນະ? ໂດຍ ເຮືອນເກົ່າອັນນັ້ນແລ້ວ ເຮືອນເສົາເກົ່າອັນນັ້ນແຫຼະ ມາມ້າງມາຢູ່ນີ້. ເອີ ເດ້ ລູກຊາຍມືເພິ່ນຕີສັງກະສີຈົນໝຸ່ນເບິດແລ້ວ ຢ້ານເພິ່ນມ້າງ. ຕະກີ້ມັນມີກະຕູບຢູ່ນີ້ບໍ່? ກະຕູບໝ່ອງນີ້ນະ. ມີແລ້ວ ກໍອັນແມ່ມ້າງເດ້ ມ້າງໄປປຸກຢູ່ນະຫັ້ນເດ້ລູກເອີຍ ມ້າງໄປປຸກຕົວພຸ້ນເດ້ ເຮືອນອາຈານຫວາດພຸ້ນເດ້. ນີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້. ໂດຍ ໂອ້ຍ ເຮັດໃຫ້. ທາງແມ່ຍາຍຕາ ແລ້ວກໍຫຼາຍທ່ານຢູ່ໄດ໋ພີ່ນ້ອງເອີຍເນາະ. ຫຼັກໆກໍຄືແມ່ຍາຍຕາເລີ່ມແລກເນາະ. ດຽວຈະຂຶ້ນມາກໍຂຶ້ນມາ ບ່າວແສງ. ແລ້ວກໍມີຜູ້ໃຫຍ່ອີກຫຼາຍທ່ານທີ່ວ່າຊ່ອຍໆຢູ່ນີ້ນະພີ່ນ້ອງເອີຍ. ເອົາ ພີ່ນ້ອງເອີຍເນາະ ປາໂທ້ ພີ່ນ້ອງເອີຍ ຢູ່ກາງທົ່ງໄຮ່ທົ່ງນາ ພີ່ນ້ອງເອີຍເນາະ. ເບິ່ງແດ່ ພາກັນບືນເຂົ້າມາຮອດພີ້ ພີ່ນ້ອງເອີຍ. ຕອນແລກເນາະ ຄິດວ່າຊິເຂົ້າມາບໍ່ໄດ້. ໂອ້ຍ ພີ່ນ້ອງເອີຍ ພໍດີຊິເດີນທາງເຂົ້າໄປຫາ ອັນ ແມ່ແອ ພີ່ນ້ອງເອີຍເນາະ. ເດີນທາງເຂົ້າມາໄດ້ເຄິ່ງທາງ ພີ່ນ້ອງເອີຍ ໄປບໍ່ຮອດ ຈອດບໍ່ເຖິງໝ່ອງພັກໝ່ອງເຊົາເພິ່ນ ພີ່ນ້ອງເອີຍເນາະ. ທາງມັນແຄບ ພີ່ນ້ອງເອີຍ. ງ່າໄມ້ງ່າຕອກ ລັກຂອກລັກຮົ້ວກໍຫຼາຍ ໂອ້ ເນາະ. ບືນເຂົ້າມາໄດ້ເຄິ່ງໜຶ່ງ ບໍ່ໃຊ່ຊິຍ່າງໄປບາດນີ້ເນາະ. ບໍ່ໄດ້ໄປຫາດົນໃນຄອບຄົວເພິ່ນ ບໍ່ຮູ້ວ່າເປັນຈັ່ງໃດແດ່ ພີ່ນ້ອງເອີຍ. ດຽວເຮົາຊິເຂົ້າໄປເບິ່ງກ່ອນເນາະ. ກໍຊິຈອດລົດໄວ້ນີ້ແຫຼະ ໃຫ້ບ່າວສາດີເພິ່ນຢູ່ນີ້ຖ້າ ພີ່ນ້ອງເອີຍເນາະ. ມາກັນສອງຄົນ. ເອີ ຝາກ ເອົາປາກ ຝາກລົດໄວ້ນີ້ເດີ. ຂັບປະບໍ່ ເມືອປະບໍ່? ເອີ ຄັນວ່າ ປະກຸນແຈໄວ້ ມັນຂ້ອຍກໍຂັບລົດປະເດ້. ວ່າຊິປານນັ້ນອີກ ກໍເມືອກໍເມືອ ບໍ່ເປັນຫຍັງ ຂ້ອຍຊິຍ່າງເມືອເອງດອກ. ເຮົາບໍ່ໄດ້ເດ້ເນາະ ບາງເທື່ອ ອັນ ໄຟໄໝ້ທົ່ງໄຮ່ທົ່ງນາ ກໍລຸກກົວມາໂດດ ໂອ້ ບໍ່ຈັກເດ້ເນາະ. ກຸນແຈມັນຢູ່ພຸ້ນ. ເອີ ເຝົ້າລົດຢູ່ ຫາກເຝົ້າໄດ້ແຕ່ເບິ່ງຊື່ໆແລ້ວ. ກຸນແຈມັນຢູ່ພຸ້ນເລີຍ ເຮັດຈັ່ງໃດເນາະຕິ. ເອີ ນີ້ບໍ່ ມັນແຖວປ່າແຖວດົງຫັ້ນນະ. ແມ່ນແຫຼະ. ແຖວປ່າແຖວດົງແລ້ວກໍ ໄຟປ່າເນາະ. ເວົ້າບໍ່ໄດ້ເດ້ເນາະ. ໄຟປ່າແມ່ນເລີຍ. ເອີ ຢ່າມັນໄໝ້ ມັນລຸກລາມມາ ພີ່ນ້ອງ ຢ້ານໄດ໋ ພີ່ນ້ອງເອີຍເນາະ. ດຽວຂ້ອຍຊິເຂົ້າໄປດອກ ມັນເຮັດຈັ່ງໃດຊະ ມັນໄດ້ເຂົ້າມາຮອດເຄິ່ງທາງເດ້. ໂດຍ. ມັນ ຕອນແລກຍັງຄິດວ່າ ບໍ່ຄິດວ່າຊິເຂົ້າມາໄດ້ຊ່ຳນີ້ໄດ໋ ຕະກີ້ນະ. ເຂົ້າມາ ຊື້ເຂົ້າເພິ່ນໄປກ່ອນ ພີ່ນ້ອງເອີຍເນາະ. ຊື້ເຂົ້າໄປຕ້ອນເພິ່ນ ເພິ່ນສອງອັນເລີຍ. ຫາບເອົາບໍ່ເນາະ? ມີໄມ້ຫາບເອົາບໍ່? ໄມ້ຄານບໍ່? ໄມ້ຄານບໍ່? ໜັກໄດ໋ຫິ້ວຊີ້ນະ. ຮະ? ເພື່ອຮອດແຂນລອຍ. ໂອ້ໂຫ ລອຍເຕີບເດ້ນີ້. ເອີ ຍັງບໍ່ໄດ້ໃກ້ເດ້ນີ້. ອໍ ໂຕນະ ໜັກເຕີບນະ. ບໍ່ມີໄມ້ເນາະ. ຕ້ອງຫາບເອົາແຫຼະ. ບໍ່ມີຜ້າຕັດອີກ ເຮົາກໍໄດ້ ມີຕັດເນາະ. ອໍ ໂຕ ໜັກເຕີບເດີພີ່ນ້ອງເອີຍ. ບໍ່ມີຊ່ອງທາງຕິດຕໍ່ເພິ່ນນະ ຈັກຊິຕິດຕໍ່ເພິ່ນແນວໃດ. ເຂົ້າໄປທາງແລກພີ່ນ້ອງເອີຍເນາະ ອັນມື້ແລກ ຫຼາຍມື້ທີ່ຜ່ານມາແຫຼະ. ຮາໂທ້ ຫາໄມ້ກ່ອນ ຫາຫັກເອົາໄມ້ແຖວນີ້ແຫຼະ ແລ້ວຂ້ອຍຊິເບິ່ງເນາະ. ດຽວຂ້ອຍຍ່າງໄປແລ້ວຂ້ອຍຊິຫາເບິ່ງເນາະ. ຫາທາງໜ້າເອົາກໍໄດ້. ໂອເຄ ໂອເຄ. ໄປພີ່ນ້ອງເອີຍເນາະ ດຽວວ່າຊັ້ນ ເຈົ້າຢູ່ທີ່ຖ້າເດີ. ໂດຍ ໂດຍ ໂດຍ. ບໍ່ຢ້ານບໍ່? ເຂົ້າໄປ ເອົາມາຖິ້ມກັນໄວ້ປ່າຕິ. ໂອ້ ຂ້ອຍຍັງຍ່າງໄປໄກເດ້ປູ້. ຊິໃຫ້ຄົນພາໄປທີ່ຖຽງນີ້ບໍ່ເນາະ? ໃຫ້ຖຽງໃກ້ເພິ່ນພາໄປບໍ່ວະ? ເນີ້ຍ ມັນແຂງວ່າຊິໄດ້ຫາ ມັນແຂງຖ້າແຖວນີ້. ເອີ ກົກບໍ່ຄໍໄດ້ນີ້ ເອົາບໍ່ໄດ້ນີ້. ຄົງຊິມີຢູ່ໃບບໍ່ຄໍອ່ອນຊ້ຳເນາະ. ແຕ່ວ່າມີຢູ່ຈັກ ຫາເບິ່ງຢູ່ ຕັນເບິ່ງຢູ່ ຫາຜູ້ວືຈັກນີ້. ຄົງຊິມີຢູ່. ຂໍໂທດ ໜັກແທ້ນີ້. ຂໍໂທດພີ່ນ້ອງເອີຍ ເພື່ອຊິຍ່າງເຂົ້າໄປຮອດເນາະ. ຮະ ໂອ້ຍ ບໍ່ໄດ້ ມັນອ່ອນ. ດຽວຂ້ອຍຊິຫາເອົາທາງໜ້າດອກ. ພັກເບຣກກ່ອນພີ່ນ້ອງເອີຍ. ໂທ້ ໂອ້ ພີ່ນ້ອງເອີຍເນາະ ຫາກຳລັງຍ່າງໄດ້ມາຊ່ຳໜຶ່ງ. ໂອ້ ລົດບໍ່ແຊນ ໂອ້ ເປົ້າໝາຍຊິໄປກໍ ໂອ້ ພີ່ນ້ອງເອີຍ. ຮະ ຈື່ຢູ່ບໍ່? ຈື່ຢູ່ບໍ່? ໂອ້ຍ ຄືຢູ່ໄກແທ້ນີ້. ໂອ້ຍ ກຳລັງຊິໄປຫາຕິດຈັກຈັ່ນ. ສະບາຍດີບໍ່ແສນ. ພາໂທ້ ຍ່າງມາໄດ້ນີ້ນະ. ໂດຍ ສະບາຍດີ. ເອົາ ໃຜເດ້ມາໃສ່ແວ່ນນີ້ເນາະວ່າ. ຮະ? ປ້າ ພີ່ນ້ອງເອີຍ ຫາກະຮອດໝ່ອງອັນວ່າ ຫາກະຮອດໝ່ອງເພິ່ນຢູ່ ພີ່ນ້ອງເອີຍເນາະ ໝ່ອງເພິ່ນຢູ່ ໝ່ອງເກົ່າເພິ່ນແຕ່ກີ້ນັ້ນເດ້. ນີ້ ວ່າແສນຍ່າງມາແຕ່ພຸ້ນ ພີ່ນ້ອງເອີຍເນາະ ພຸ້ນ ຫາກະໄດ້ກິໂລກວ່າ. ຮະ ເມື່ອຍເດ້. ເມື່ອຍບໍ່ລູກ? ໄປໃສ່ບາດລົດນັ້ນ ຍ່າງມາ. ມັນເຂົ້າມາບໍ່ໄດ້ແລ້ວ. ໂອ້ຍ ມັນເຂົ້າມາມັນກໍໝຸ່ນເບິດແລ້ວ. ຍັງຄືວ່າບໍ່ໄດ້. ອ້າວ ລົດອັນໃດຊິໝຸ່ນ? ມັນເຂົ້າມາ ມັນ ເຈົ້າຄືຂີ່ລົດຈັກ. ມັນເຂົ້າມາໄດ້ຢູ່ ມັນລົດໃຫຍ່ແລ້ວ. ມັນຊິໝຸ່ນເບິດຕິບາດນີ້ ມັນອັນງ່າໄມ້ງ່າຕອກຫຼາຍ. ໂອ້ຍ ຂຶ້ນຮອດນີ້ຈະໄປໄດ້ແຕ່ຈະຊິໄດ້. ເມື່ອຍເດ້. ວ້າຍ ຍາວເອີຍ ຍັງເວົ້າຫຍັງບໍ່ທັນເປັນ ຍັງເວົ້າຫຍັງບໍ່ໄດ້ຢູ່ ມັນເມື່ອຍແຮງເດນີ້. ທຸກຍາກແທ້ບໍ່ແສງເອີຍ ຊ່ວຍຂ້ານ້ອຍນະກວ່າ. ເຂົ້າອັນນີ້ ໂດຍ ທຸກຍາກແທ້ບໍ່ແສງເອີຍ. ຄືທຸກຍາກແທ້ ໂອ້ຍ. ນີ້ນະ ລູກກໍລ້ຽງຫຼານຄຳພ້າອີ່ຕົນນະກວ່າ ໄປຫາຮັບຈ້າງແລ້ວ. ເວົ້າຄຳໃໝ່ບໍ່ໄດ້ບໍ່ ມາແລ້ວກໍທຸກເລີຍແທ້. ໂອ້ຍ ເພື່ອນກັບລູກເພິ່ນຢາກໄປມານັ້ນນະ ຢາກຂໍຢູ່ໃນນີ້ແຫຼະ ລູກຊິໄປ ລູກວຸ່ນວາຍຢູ່ແລ້ວ ຢ້ານລູກໄປມ້າງໄປເພ ເພິ່ນເຮັດງານ ຈະໄປກັບລູກຊາຍຜູ້ດຽວຢູ່. ໃຊ້ອັນເຮືອນຢູ່ຫັ້ນ ບໍ່ ຄືມານອນຢູ່ນີ້ນະ? ມານອນຢູ່ນີ້ ລູກຊາຍມັນມືເດ້ ບັກອ້າຍຜູ້ເປັນບາດຫັ້ນເດ້ ບໍ່ແສງ ແລ້ວມັນຢ້ານມັນມື ຢ້ານມັນເດັກຫົວພື້ນມາຊ່ວຍ ກະສັງກະສີນີ້ກໍມັນທັບເບິດແລ້ວ ໝຸ່ນເບິດແລ້ວ ຢ້ານມັນພັນມັນຫຍັງ. ເອົາເຮືອນໂຕນັ້ນໄດ້ຊະ? ເຮືອນໂຕນັ້ນປະໃຫ້ລູກຊາຍຢູ່ ບໍ່ແສງເອີຍ. ລູກຊາຍຄົນໃດ? ເຖົ້າອະ ເຖົ້າສຸຍຫັ້ນເດ້. ບໍ່ໄດ້ເຮັດຄ້ຳ ບໍ່ໄດ້ຂາຍ ກໍໜ້ອຍແຮງ ອັນນັ້ນ. ບໍ່ ສຸຍຄົນໃດ? ບັກສຸຍ ອັນຜູ້ອັນຕຸບປຸກຕຸບຢູ່ຜູ້ດຽວຫັ້ນເດ້. ຜູ້ຢູ່ຜູ້ດຽວຫັ້ນ ຢູ່ກົກໄມ້ຫັ້ນເດ້. ກໍລູກຊາຍຜູ້ນີ້ ລູກຊາຍກໍນ້ອຍນີ້ແຫຼະ. ຜູ້ອັນວ່າຜູ້ມືນະ ຢູ່ໃສຜູ້ມືນະ? ບັກອັນນັ້ນຢູ່ປະນຳເຮືອນອາຈານຜູ້ເພດພຸ້ນ. ພຸ້ນຢູ່ໂບດ. ໄປ ພາວ່າຊັ້ນ ໄປເບິ່ງເຮືອນເບິ່ງຊານແດ່ໄປ. ໄປ ທີ່ເອົາເຂົ້ານະ. ຢູ່ນ້ອຍໆ. ພາໂທ້ ເມື່ອຍແທ້ ຍັງຫາຍ ໂອ້ຍ. ບໍ່ກອກກາເຟແລ້ວບໍ່ແຊງເອີຍ. ຫັກແລ້ວ ມັນຫຼຸດລົງ. ປ້າ ພີ່ນ້ອງເອີຍເນາະ. ໂອ້ຍ ຕົນບໍ່ແຊງໄດ້ລົດຈັກກໍມາໄດ້ ເຂົ້າມາ. ບໍ່ ມັນບໍ່ໃຊ່ຂີ່ລົດໃຫຍ່ມາ. ວ່າຊິໂທຫາໃຫ້ຄົນໄປຮັບ ກໍຈັກຊິໂທຫາໃຜເນາະ. ກຳລັງຊິໄປອັນນີ້ ກຳລັງວ່າຊິໄປອັນ ອໍ ທຸກຍາກບໍ່ແຊງເອີຍ ນີ້ນະ ສາດຊິປູ ບໍ່ຫຍັງບໍ່ມີ ເພິ່ນກໍເຂົ້າມາຊ່ວຍຂະນ້ອຍ. ໃຊ້ເອົານີ້ໄມ້ແດ່ນີ້. ຂໍສາ ນີ້ໄມ້ອັນນີ້ ອັນນັ້ນ ບ່າວແສງເອີຍ ອັນນັ້ນລີໂລໄດ໋. ໂອ້ຍ ມາຍາມໃດກໍມີແຕ່ວ່າທຸກເລີຍ. ທຸກອີ່ຫຼີນະ ບ່າວແສງ ຂະນ້ອຍ ບໍ່ຢາກເວົ້າຫຍັງຫຼາຍດອກ ບ່າວແສງເອີຍ. ໂອ້ຍ ທຸກຍາກ ໃຄຢູ່ ທຸກຍາກ ໃຄທຸກງ່າຍຢູ່. ອັນບ່າວແສງກໍບໍ່ຢາກໄດ້ຫຍັງຫຼາຍ ອັນຂໍຊ່ວຍລົດຈັກແດ່ ລູກໄປເຮັດລາຍການ ບໍ່ມີຮອດລົດ. ໂອ້ຍເນາະ ຊ່ອຍໜ້ອຍກວ່າ ຄົນເກົ່າລູກກີບກໍເອົານຳ ບ່າວແສງກໍຊ່ວຍໜ້ອຍກວ່າ. ບ່າວແສງຊ່ອຍບໍ່ໄດ້. ລູກຊາຍຍ່າງໄປເຮັດວຽກກະ ຢາກເມືອເບິ່ງເຮືອນໃຫຍ່ກໍເມືອ. ບ່າວແສງກໍເຮັດ ບ່າວແສງກໍຄືວ່າແຫຼະເດີ ຟັງອັນວ່າ ບ່າວແສງອະທິບາຍກ່ອນເດີ. ໂດຍ. ພີ່ນ້ອງເອີຍເນາະ. ໂດຍ. ຄືເລື່ອງຊ່ອຍນະ ທີ່ຜ່ານມາ ບ່າວແສງກໍເປັນສະພານບຸນໃຫ້ກັບຜູ້ໃຫຍ່ເພິ່ນ. ຊ່ວຍໜ້ອຍກວ່າ. ບໍ່ໄດ້ ບ່າວແສງບໍ່ໄດ້ມີ ບ່າວແສງບໍ່ໄດ້ເປັນຄົນມີເງິນມີຄຳ. ຊ່ວຍ. ທຸກຍາກຄືກັນກັບແມ່ຫັ້ນແຫຼະ. ທຸກ ບ່າວແສງຂະນ້ອຍ ອັນແມ່ກໍຈົ່ມຫາລູກ. ເປັນສະພານບຸນໃຫ້ຜູ້ໃຫຍ່ເພິ່ນຊື່ໆ. ເອີ້ນຫາພະເຈົ້າ. ອັນນີ້ ເອີຍ ອັນນີ້ນະ ແລ້ວແຕ່ທາງຜູ້ໃຫຍ່ເພິ່ນຄິດເຫັນໂຕນີ້ເດີ. ໂອ້ຍ ຄິດເຫັນໜ້ອຍກວ່າ ສາທຸ ວ່າລູກຊາຍຍ່າງໄປເຮັດການຫັ້ນນະ. ຍ້າຍຄ່ຳມາແລ້ວ. ອັນນີ້ມາເຮັດໃໝ່ບໍ່ຢູ່ນີ້ນະ? ໂດຍ ເຮືອນເກົ່າອັນນັ້ນແລ້ວ ເຮືອນເສົາເກົ່າອັນນັ້ນແຫຼະ ມາມ້າງມາຢູ່ນີ້. ເດ້ ລູກຊາຍມືເພິ່ນຕີສັງກະສີຈົນໝຸ່ນເບິດແລ້ວ ຢ້ານເພິ່ນມ້າງເຮືອນໃຫຍ່ ເພິ່ນມາຊ່ວຍງາມແລ້ວ ຢ້ານເພິ່ນມ້າງ. ໃສອ້າຍຕຸງເດ້ຊະ? ອ້າຍຕຸງ ໄປວຽກໄດ້. ໄປວຽກໃສ? ນີ້ດົງເຫັນ. ເຮັດວຽກດົງເຫັນ. ເພິ່ນທ່ຽວເອົາບໍ່? ເພິ່ນທ່ຽວເອົາ ເພິ່ນກໍໄດ້. ຂີ່ລົດຖີບບໍ່? ແລະລູກຊາຍລະໄປເຮັດການກໍທ່ຽວເອົາ. ໂອ້ຍ ບ່າວແສງກໍມາ ລາວຊ່ອຍຫຍັງກໍຊ່ອຍລົດຈັກຄັນໜຶ່ງຄະແນ່ວ່າ. ພີ່ນ້ອງເອີຍ ລົດເກົ່າ. ແຕ່ເຈົ້ານອນຢູ່ຫັ້ນຄືເກົ່າບໍ່ນະ? ໂດຍ. ເຊບໍ່ແດ່? ເຊບໍ່ແດ່ເນາະ? ເຊບໍ່ແລ້ວ ອັນນີ້ເຮັດນະ ເຮັດໄດ້ແລ້ວ ຊ່ວຍນະ. ປ້າ ບ່າວແສງຍ່າງມາແຕ່ປູ ຈອດລົດຢູ່ໝ່ອງ ໝ່ອງອັນວ່າໃກ້ອັນເລີຍໜອງໄປຫັ້ນເດ້. ໂດຍ ເລີຍໜອງອັນເພິ່ນເຮັດນະ. ຂະເໝນນະ. ແມ່ນແລ້ວ. ບໍ່ ເຂົ້າມາຮອດພີ້ຢູ່ ເຂົ້າມາ ໂຄ້ງໃຫຍ່ເດ້. ໂຕ ບໍ່ ຍ່າງມາແຕ່ ບໍ່ໄດ້ຍ່າງມາແຕ່ໂຕທີ່ບໍ່ໄດ້ຫິ້ວເຂົ້ານີ້ 10 ໂລພຸ້ນເນາະ. ມາຜູ້ດຽວບໍ່ ບ່າວແສງ? ຮະ? ມາຜູ້ດຽວບໍ່? ມາສອງຄົນ ຜູ້ໜຶ່ງໃຫ້ເຝົ້າລົດຢູ່. ໂດຍ. ມາກັບບ່າວສາລີ. ໂດຍ. ຊິເຂົ້າມານຳກັນກໍຢ້ານແບບ ໂອ້ຍ ຢ້ານແບບວ່າໄຟໄໝ້ປ່າໄປຫຍັງແລ້ວ ມັນລາມໄປໃສ່ລົດນະ ບໍ່ຈັກກັນນະ. ບໍ່ເປັນຫຍັງດອກ. ເອົ້າ ມັນບໍ່ແນ່ນອນແນ່ເນາະ. ບໍ່ໃຫ້ຊ່ວຍຫຍັງກໍຊ່ວຍລົດຈັກນີ້ແຫຼະ ພໍໄດ້ລູກເພິ່ນໄປລາຍການ ພໍໄດ້ມາລ້ຽງໃນເຫດການ. ເອົາເຂົ້ານະກະປັນກັນກິນເດີ ສູ່ກັນກິນເດີ. ແມ່ນລູກ ແມ່ນ. ໂອ້ ມັນຍາກຊີ້ແຫຼະ ມັນຍາກ ມາຊີ້ແຫຼະ ບ່າວແສງຈັ່ງບໍ່ໄດ້ມາຢ້ຽມນະ. ໂອ້ຍ ນະ ຫົນທາງ ຄັນວ່າມາງ່າຍ ຄັນວ່າມາງ່າຍກໍຊິມາຢູ່ດອກ. ວ່າບ່າວແສງເອີຍ ທຸກຍາກແທ້ນະ ລ້ຽງຫຼານກໍຫຼານກຳພ້ານະ ຜົວບໍ່ມີ ຄືນາງຈຸລີ ນາງເປມ ລາວໄປຮັບຈ້າງຫັ້ນເດ້. ຮັບຈ້າງອັນ ພໍໄດ້ຊື້ຂະໜົມໃຫ້ລູກມັນ ຮັບຈ້າງອັນເກັບຢາ. ນອນ ພາກັນນອນຢູ່ນີ້ບໍ່? ເດ້ ນອນຢູ່ນີ້ແລ້ວ. ນີ້ເດ້ ປຸ້ມກະບໍ່ຫຍັງກະນີ້ແຫຼະ. ຢູ່ກັນນອນຢູ່ນີ້ເນາະ. ໂອ້ຍ ຊື້ ໂອ້ຍ ບ່າວແສງ ອື່ນກໍບໍ່ມີ. ເຮັດຕູບນ້ອຍອັນນີ້ນະ. ໄປ ພາໄປເບິ່ງເຮືອນເບິ່ງຊານນະ ທີ່ວ່າບ່າວແສນ ຜູ້ໃຫຍ່ເພິ່ນເຮັດສ້າງໃຫ້ແດ່. ໂອ້ຍ ສາທຸ ໄປລະ ໄປລຸ້ນນີ້. ໄປ ໄປນຳກັນນະ ໄປ ເອົາໄວ້ເດີ ເຂົ້າເດີ. ເອົາໄວ້ນີ້ແຫຼະລູກເອີຍ. ບ່າວແສນ ບໍ່ເຮັດຫຍັງກໍຊ່ອຍ ຊ່ອຍອັນລ້ອງກາເພໄດ້ ບ່າວແສງເອີຍ. ນິ້ວຫັກ ນິ້ວຫັກຫັ້ນນະ. ອັນນີ້ລໍ້ ອັນນີ້ ນີ້ເດ້ ຫັ້ນເພິ່ນເບິ່ງແດ່ ໃຫ້ຜູ້ໃຫຍ່ໃຈດີເບິ່ງໃຫ້. ໂອ້ ພີ່ນ້ອງ ອັນນີ້ເຮືອນອ້າຍຕຸງອັນນີ້ເນາະ. ເຮືອນບ່າວຕຸງນີ້ເດ້ ນີ້ແຫຼະ ນີ້ເດ້. ບໍ່ ຄັນມັນເຂົ້າມາງ່າຍ ບ່າວແສງກໍຊິເຂົ້າມາຢ້ຽມເລື້ອຍຢູ່. ຢ້ຽມດີກວ່າ ບ່າວແສງເອີຍເດ້. ບ່າວແສງບໍ່ໄດ້ຂີ່ລົດຈັກນະ. ນີ້ເດ້ ລໍ້ນິ້ວຫັກນະ ຢາກໃຫ້ເພິ່ນຊ່ວຍນິ້ວນີ້ແຫຼະ ນີ້ນະ ນີ້ເດ້ ນີ້ນິ້ວນີ້. ເບື້ອງນີ້ ເບື້ອງນີ້ ເບິ່ງນະບໍ່? ນີ້ເດ້ແມ່. ໂອ້ຍ ກໍຊື້ກົງໃສ່ໄມ້. ໂອ້ຍ ບໍ່ມີເງິນ ບ່າວແສງເອີຍ ຄອບຄົວທຸກຄົວຍາກ ມີແຕ່ພໍ່ຢູ່. ອັນນີ້ຫັກເບິດອັນນີ້. ນີ້ມັນຂາດ. ໂດຍ. ເອົາໄປສ້ອມ ເອົາໄປສ້ອມເດີ. ໂດຍ ສ້ອມມາແລ້ວ. ຄັນມີເງິນຢາກສ້ອມ. ໄດ້ເງິນແລ້ວຈະເອົາໄປສ້ອມຢູ່ບໍ່? ສ້ອມມາແລ້ວ. ເອົາໄປສ້ອມເດີ. ໂດຍ ຍັງໄປສ້ອມແລ້ວ ຍັງໄປສ້ອມມັກຢູ່ຢູ່. ໂອ້ຍເນາະ. ນີ້ແຫຼະ ບ່າວແສງເອີຍ ຊ່ວຍລູກໃພ້ກັນນີ້ເດ້. ນີ້ແຫຼະຄວາມທຸກຫັ້ນເດ້ ຝາກໍບໍ່ມີ. ໂອ້ຍ ຈົ່ມຫາບ່າວແສງຢູ່. ຈົ່ມຢູ່ບໍ່? ຈົ່ມມາແລ້ວ ຄິດຮອດ. ຈົ່ມເປັນຫຍັງ? ຈົ່ມແລ້ວ ຄິດຮອດບ່າວແສງເອີຍ. ເຮືອນຊານກໍບໍ່ມີ. ຢາກໄດ້ອັນນ້ຳ ຖັງນ້ຳກໍບໍ່ມີເງິນນີ້. ປ່າໄມ້ບັກຫຼາຍໆໜຶ່ງກໍຕັດມາເຮັດແລ້ວນີ້. ໂອ້ຍ ບໍ່ແມ່ນໄມ້ບ້ານເຮົາເນາະ. ໂອ້ຍ ຂໍນຳເພິ່ນແລ້ວ. ໜ້າອາຈານຫວາດໄດ້ພໍ່ເອີຍ ລູກເອີຍ. ຂໍເຮັດເຮືອນເຮັດຊານ ເຮັດພໍໄດ້ຢູ່ໄດ້ຊົນເດີ ກໍ ໂດຍ ໄປແຫຼະ ສ້ອມແຊມໄປແຫຼະ ມັນຫັກມັນເພ ມັນ ລູກສາວກໍ ລູກສາວກໍຢາກໃຫ້ເອົາຜົວ ກໍບໍ່ມີຜູ້ເອົາ ພໍໄດ້ມາລ້ຽງແມ່ນີ້. ໂອ້ຍ ລ້ຽງຫຼານກຳພ້າ. ມັນເອົາມາລ້ຽງລະ ລ້ຽງລູກລ້ຽງເຕົ້າມື້ນີ້. ໄທເຊໂນຜູ້ບ່າວໃຫ້ຍັງເປັນ. ໂອ້ຍ ໄປຫາແນວໃດເນາະ. ອໍ ໂທ້ ເມື່ອຍແລ້ວ ຄືຢ້ານຢູ່ໄດ້ມາກິນນີ້. ແຕ່ ໂອ້ຍ ບໍ່ຢ້ານດອກ ຊິເປັນຫຍັງ. ໂອ້ຍ ມັນແປນເບິດແລ້ວ. ບໍ່ ທາງນີ້ໄປໄດ້ຄືເກົ່າບໍ່ທາງນີ້? ໂດຍ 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 ກໍໄດ້ຄືເກົ່າໄດ໋. ຮະ? ໄດ້ຄືເກົ່າ. ແບບກົກກົງຫັ້ນ ຫົນທາງຕື້ນ ໆ. ຫາກົກກົງນີ້ໄດ້. ແມ່ນ ຫົນທາງຕື້ນ ໆ. ໄດ້ຢູ່ດອກ ຫາຢ້ານນະ. ແປນເບິດແລ້ວ. ຂ້ອຍຢ້ານມັນມີງ່າໄມ້ງ່າຕອກ ມັນ ບໍ່ມີ ບໍ່ມີ ໄຟໄໝ້ເບິດແຫຼະ ບໍ່ມີ ແປນເອົາເຕີດຢູ່. ທາງນີ້ເດ້ ສາ ທາງນີ້ ລົດເຂົາແລ່ນກໍໄດ້ ລົດ ທາງນີ້ມັນຫ້ອມ. ເຂົາດຸດເດ້ເນາະແມ່ໃຫຍ່ເນາະ. ເອີ ເຂົາດຸດແລ້ວ ແປນເບິດແລ້ວ ເຂົາດຸດເບິດແລ້ວ. ບໍ່ກ້າເອົາມາແລ້ວ ຢ່າມັນ ບໍ່ເອົາມາກໍໄດ້ ບໍ່ມີງ່າໄມ້ງ່າຕອກ. ແຕ່ກ່ອນນະເຄີຍເອົາມາຮອດພີ້ຢູ່ ແຕ່ກ່ອນ. ມາ ເອົາມາກໍໄດ້. ຂັບລົດຈັກ. ໂອ້ຍເນາະ. ບໍ່ໄດ້ຂີ່ລົດຈັກມາວ່ານີ້. ເອີຍ ເຮັດໄດ້ຈັ່ງບໍ່ໄດ້ເຂົ້າມາຫາເດີ້ ກໍຍັງ ໂທລະສັບກໍບໍ່ມີ ບໍ່ແສງເອີຍ ຊ່ວຍໂທລະສັບນີ້ ກວ່າພໍໄດ້ໂທຫານີ້ ເອົາອັນທຳມະດານີ້ດອກ ບໍ່ເອົາລົງເຟສລົງລາຍດອກ ຊ່ອຍນີ້ກວ່າທຸກຍາກແທ້ໆນີ້. ຢ່າເວົ້າຫຼູຫຼາຍ ທຸກຍາກນັ້ນ. ທຸກອີ່ຫຼີໄດ໋ ບໍ່ແສງ ໂອ້ຍ ກໍນ້ອຍໄດ໋ ເນາະ ບໍ່ແສງເວົ້າຢູ່. ເອີ ເຮັດແນວໃດ ນີ້ແຫຼະທຸກຍາກ ໃຄກວ່າທຸກງ່າຍເວົ້າຢູ່. ເບິ່ງກວ່າຫັ້ນນະ ຢູ່ເຮືອນກໍມີຮອດສາດ ຍັງກໍໂທແຕ່ບ່າວແສງມາຊ່ວຍແຕ່ພຸ້ນ ແຕ່ພໍ່ຕາຍພຸ້ນ. ເປັນຫຍັງ ກໍບໍ່ ຂາດເບິດເລີຍເດ້ ຂາດເບິດເລີຍ. ໂອ້ຍເນາະ. ອັນກໍບໍ່ມີ. ເອົາ ຄືບໍ່ຢູ່ນຳລູກນຳເຕົ້າພີ້ ເຮືອນເຮັດໃຫ້ ບໍ່ໄດ້ຢູ່ ແຕ່ວ່າຢ້ານບັກອັນນັ້ນມັນມືດ ແລ້ວມັນເພ ແຕ່ວ່າບັກອັນຜູ້ເປັນບາດຫັ້ນ ຜີມັນຫັ້ນ ປະຢູ່ເຮືອນອາຈານຜູ້ເພດພຸ້ນ ຢູ່ໂບດພຸ້ນ. ເອົາ ມາຢູ່ນີ້ກໍຊິກ່ຽວກັນຫຍັງຫັ້ນນະແມ່? ກ່ຽວກໍມັນບໍ່ຖືກກັນກັບຄົນນີ້. ເອີ ມັນບໍ່ແມ່ນຖືກກັນຢູ່ ອັນມັນອັນ ບັດເວລາເຮົາເວົ້າຫຍັງ ເອີ ມັນຮ້າຍໝໍນະຫັ້ນ ວ່າແຕ່ເວົ້າເພິ່ນ. ເອີ ເວົ້າໜ້ອຍໜຶ່ງກໍບໍ່ໄດ້ ວ່າເວົ້າເພິ່ນ. ເອົາວ່າເອົາໄປຝາກໄວ້. ແມ່ນ ໄປປະຢູ່ແຫຼະ ລູກຊາຍຫຼ້າຫັ້ນແຫຼະ. ຊິເປັນຫຍັງ ເຮົາກໍມາຢູ່ນີ້ ຊິເປັນຫຍັງ? ຢູ່ຂະນ້ອຍກໍນັ້ນ ແມ່ກໍມານອນຢູ່. ທ່ຽວໄປທ່ຽວມາບໍ່? ໂດຍ ມາທ່ຽວມານີ້ແຫຼະ ຕັກນ້ຳໜຶ້ງເຂົ້າ. ໂອ້ ພີ່ນ້ອງເອີຍເນາະ. ໂອ້ຍ ຄວາມທຸກອັນນີ້ ພາກັບອັນນີ້ ນີ້ ນ້ຳອັນນີ້ກໍຢູ່ບໍ່ຢູ່ກໍຫັກເອົາ ອັນບໍ່ແສງເອີຍ. ໂອ້ ກໍແປງໃໝ່ເນາະ. ນີ້ເດ້ ມັນຫັກ ມັນກໍເປັນເລື່ອງທຳມະດາຢູ່ແລ້ວ. ມັນດົນ ມັນກໍຕ້ອງເພເປັນທຳມະດາ. ເດ້ ການໃຊ້ງານມັນເນາະ. ແມ່ນ ນີ້ເດ້ ມັນກໍຕ້ອງເພເປັນທຳມະດາແຫຼະ. ອັນນີ້ແຫຼະ ບໍ່ແສງເອີຍ. ເດ້ນີ້ ນີ້ ອໍ ເດ້ ເບິ່ງລໍ ນີ້ເດ້ ມັນນີ້ ອັນນີ້ຝາເຮືອນກໍເບິ່ງກວ່ານີ້ນະ. ໂອ້ຍ ອັນນີ້ມັນບໍ່ໄດ້ເຮັດຝາ ອັນນີ້ນະ. ແມ່ລະເພິ່ນຈະຂັງ ກາງຄືນມາຝົນຕົກກໍພາດປຽກ. ນີ້ເດ້ນີ້ ເອີ ເດ້ ເປັນຫຍັງ ມັນເປັນຫຍັງ ນີ້ນະ? ມັນອັນນັ້ນ ຈັງມັນຜ່ອຍນະ ບໍ່ໄດ້ເຮັດບໍ່ຫຍັງວ່າອັນນັ້ນໃດ. ບັດລູກຊາຍຍໍຂຶ້ນມາວ່ານັ້ນ ເອີ ລູກຊາຍຍໍຂຶ້ນໜ້ອຍໜຶ່ງກໍບໍ່ ມັນແຕກ. ແມ່ນ. ນີ້ ນີ້ ອັນນີ້ ມັນຜ່ອຍວ່າ ເອີຍ ເດ້ ລູກຊາຍຄົນໃດຢູ່ນີ້ນະ? ອ້າວ ລູກຊາຍຜູ້ປຸກເຮືອນຕູບນັ້ນນີ້ຫັ້ນເດ້. ໝໍສຸຍຫັ້ນເດ້ ໝໍສຸຍຫັ້ນເດ້ ຜູ້ຢູ່ຜູ້ດຽວຫັ້ນເດ້. ນີ້ແຫຼະ ໝໍຜູ້ຢູ່ຜູ້ດຽວແຫຼະ ແມ່ເອົາມາຢູ່ໃນນີ້ ມັນຢູ່ ເອີ ເຄີຍປູກອ້ອຍປູກກ້ວຍນີ້. ລາວໄປໃສຊະດຽວນີ້ນະ? ກົກກ້ວຍ ກົກອ້ອຍ ເຄື່ອງປູກເຄື່ອງຝັງໃຫ້ເດ້ ຈັກໜ້ອຍກໍ ຕັງບໍ? ເອີ ໄປປູກ ໄປເອົາຕັງມາເຮັດ. ອໍ ໃຫ້ໄດ້ປູກກົກກ້ວຍກົກອ້ອຍ ຊິປູກອີກ. ເອີ ໃຊ່ວ່າມັນສອນອັນນີ້ນະ ມັນແຂງນະ. ເອີ ອັນນີ້ແລ້ວ ເພິ່ນສອນແມ່ແຂງຂາຍ ພໍໄດ້ເງິນຊື້. ອັນນີ້ແຫຼະ ໂອ້ຍ ເພິ່ນ ໃສ ໃສວ່ານະ? ອັນເບິ່ງບໍ່ຊິ ມັນຊິ ໂອ້ຍ ມັນກໍໄດ້ຢູ່ນີ້ຕິ ພໍຮຽນໄດ້ບໍ່ແສງ. ໂອ້ຍ ມັນໝໍ້ໜຶ່ງນີ້ຕິ. ເອີ ມັນຫັກແລ້ວກໍສອບໃໝ່ເນາະ. ຊ່ຳນີ້ ສອບໃໝ່ແລ້ວ ເຮັດໃໝ່ແລ້ວເດ້. ເອີ ສູບເບິ່ງ ສູບເບິ່ງ ສູບເບິ່ງຢູ່ຫາ. ສູບໃນລຸ້ນນີ້ລູກ. ເອີ ນີ້ເດ້ ກົກກ້ວຍກົກອ້ອຍປູກ. ເອົາ ໄອ້ຕຸງລາວຄ່ຳມາໂລດອະມານະ. ຄ່ຳພຸ້ນແຫຼະ ລູກຊາຍ. ເອີ ນັ້ນເດ້ ຊ່ຳນີ້ແລ້ວ ເຫັນບໍ່ເນາະ. ນີ້ເດ້. ເອີ ເພື່ອຊິໄດ້. ໂອ້ຍ ກໍໄດ້ນີ້ ມັນກໍໃຊ້ແຮງງານແດ່ແຫຼະເນາະ. ແມ່ນ ເນາະ ມັນກໍຕ້ອງອອກພະລັງງານແດ່ໜ້ອຍໜຶ່ງແຫຼະເວາະ. ໂດຍ ໂອ້ຍ ຂຶ້ນຮອດບໍ່ແສງເຈ້ຈ້ອຍ ຂຶ້ນເບິ່ງບໍ່. ເອີ ຂຶ້ນເບິ່ງແລ້ວບໍ່ແສງເຮືອນນະ. ແຕ່ກີ້ນະ ແຕ່ກີ້ນະ ມີກະຕ໊ອບຢູ່ນີ້ແມ່ນບໍ່? ມີ ບໍ່? ອັນໃດ? ແຕ່ກີ້ມັນມີກະຕູບຢູ່ນີ້ບໍ່? ກະຕູບໝ່ອງນີ້ນະ ມີແລ້ວກໍອັນແມ່ມ້າງເດ້ ມ້າງໄປປຸກຢູ່ນະຫັ້ນເດ້ລູກເອີຍ ມ້າງໄປປຸກຕົວພຸ້ນເດ້ ເຮືອນອາຈານຫວາດພຸ້ນເດ້. ອັນເດ້ເຮືອນ. ເອົາ ກໍຊິໄດ້ຫຍັງກໍມາຢູ່ນີ້ແລ້ວ ເລີນຕົວເອງຢູ່ນີ້. ຍາຍລູກໃພ້ຢູ່ຕອນນີ້ ວ່າໃຫ້ນາງລຸນມາປຸກຢູ່ໃນນີ້ ກໍບໍ່ແສງຊ່ວຍກະ ນີ້ແຫຼະ ມັນມ້າງຕູບມັນລະ ມັນປຸກຢູ່ໃນນີ້ ວ່າມາຢູ່ນຳກັນກັບແມ່ນີ້ເດ້ ເຮືອນ ຄືໄດ້ເບິ່ງຢູ່ເທິງກໍໄດ້ ເພິ່ນຄືເປີດປະຕູບັງຢ້ຽມໄວ້ເບິດເລີຍ. ເປີດແລ້ວມັນຮ້ອນ ມັນຮ້ອນ ແລ້ວກໍບໍ່ມີພັດລົມ ໄປອັນນັ້ນ ໄປຕັດຕິດຢາກໍ່ຕັງລູກຊາຍ ເຖົ້າສຸຍ. ເຮືອນຊານຫຼັງນີ້ກໍທາງຜູ້ຫຼັກຜູ້ໃຫຍ່ເພິ່ນເຮັດໃຫ້ ໂດຍ ໂອ້ຍ ເຮັດໃຫ້ ທາງແມ່ຍາຍຕາ ແລ້ວກໍຫຼາຍທ່ານຢູ່ໄດ໋ພີ່ນ້ອງເອີຍເນາະ ຫຼັກໆກໍຄືແມ່ຍາຍຕາເລີ່ມແລກເນາະ. ດຽວຈະຂຶ້ນມາກໍຂຶ້ນມາ ບໍ່ແສງ ມີຜູ້ໃຫຍ່ອີກຫຼາຍທ່ານທີ່ວ່າຊ່ອຍໆຢູ່ນີ້ນະພີ່ນ້ອງເອີຍ. ເນາະ ທາງບໍ່ແສງກໍຈຳບໍ່ໄດ້ນຳແນ່ ເພາະວ່າມັນດົນເດ້. ເດ້ ກໍຂອບຄຸນ ຂອບຄຸນຜູ້ໃຫຍ່ເພິ່ນຫຼາຍ ໆ. ຂຶ້ນມາເບິ່ງແມ່ບໍ່ແສງເອີຍ. ໂອ້ຍ ເພິ່ນລັອກກຸນແຈໄວ້ບໍ່ແມ່ນ ບໍ່ ນັ້ນເດ້ ອັນນີ້ຂຶ້ນເບິ່ງກໍໄດ້ ນີ້ເດ້ ຂຶ້ນມາ ມາ ຍັງດີຢູ່ເສົານີ້ເນາະ. ໃຫ້ເພິ່ນເບິ່ງ ໃຫ້ເພິ່ນຫຍັງແດ່ເດ້ ໃຫ້ເພິ່ນເບິ່ງ ເພິ່ນຫຍັງແດ່ ໃຫ້ຜູ້ໃຫຍ່ໃຈດີມາເບິ່ງແດ່. ແຫຼະ ກໍຍັງງາມຢູ່ເດ້ ເຮືອນກໍໄດ້ ຍັງບໍ່ໄດ້ ແມ່ນແຫຼະ ມີແຕ່ວ່າມັນກໍຕາມສະພາບຫັ້ນແຫຼະເນາະ. ແມ່ນແຫຼະເດ້ ເຂົາເບິ່ງເສົາເດ້. ອັນນີ້ແຫຼະ ນີ້ເດ້ ເນາະ ຜ້າຫົ່ມປູຫຍັງກໍບໍ່ມີ ເຂົາອີຫຼອກເບິ່ງແດ່ ບໍ່ມີຜ້າຫົ່ມຜ້າເຫັມ ລູກຊາຍນອນ ລູກຊາຍຜູ້ດຽວນີ້ໄດ້ເຄື່ອງເພິ່ນ. ໂອ້ຍ ທີ່ຈິງແລ້ວກໍມາຢູ່ນຳກັນນີ້ກໍໄດ້ລູກເຕົ້າ. ຢູ່ຫັ້ນ ລູກຫັ້ນ ຍາອີ່ນະ ມັນແລ່ນ ອີກະປອມຫຍັງ ມັນຕົກເຮືອນ ມັນແລ່ນໄດ໋ ມັນແລ່ນຕາດໆໆໆ ມັນດື້ ອີກະປອມ ລູກນາງເປມຫາ. ຜູ້ຍິງຜູ້ຮຽນຫັ້ນເດ້ຊະ? ໃຜບໍ່ມີນະ. ບໍ່ ນາງບົວລາ ນາງບົວລາ ຢູ່ເຮືອນເພິ່ນ. ຢູ່ເຮືອນໃຜ? ຢູ່ເຮືອນເພິ່ນເອງຫັ້ນແຫຼະ ເພິ່ນເອງ ພໍ່ມັນເອງ ເຮືອນພໍ່ມັນ. ອັນນັ້ນກໍບໍ່ໄດ້ມີໄດ໋ ອັນນັ້ນໄດ້ຊິພາໄປເບິ່ງ ຕູບນ້ອຍໆໜຶ່ງ ພີ່ນ້ອງເນາະ. ໂອ້ຍ ຍັງບໍ່ນອນເລີຍເດ້. ໂອ້ຍ ກໍຢູ່ໄປຊີ້ແຫຼະ ກໍໂອເຄແລ້ວນີ້ກໍໄດ້ເນາະ. ໂອ້ຍ ພີ່ນ້ອງເອີຍ ແມ່ໄຟສຸດອກສະຫຼາກໍຍັງຢູ່ ແຕ່ວ່າເຄື່ອງຂອງກໍເກັບນຳ ບໍ່ໃຫ້ມັນຮົກເດີ. ໂດຍ ເກັບ ລູກຊາຍມັນນອນຜູ້ດຽວມັນແຫຼະ ມາ ແມ່ກໍມາ ມາສູບນ້ຳສູບໃນ ແລ້ວມາປັດມາກວາດກໍມາ ລູກເອີຍ ແມ່ກໍມາຢູ່. ໄປໃສຜູ້ ໄປເຮືອນຜູ້ໃດບັດນີ້ ໄປຜູ້ໃດ ໄປ ມາເຫັນແລ້ວເດ້. ເຫັນແລ້ວ ໄປ. ເຈົ້ານະ ບາງເທື່ອບໍ່ໄດ້ນອນຢູ່ນີ້ບໍ່? ນອນຢູ່ພຸ້ນ. ແມ່ນ ເທື່ອກໍມານອນນີ້ ເທື່ອກໍໄປນອນພຸ້ນ. ເທື່ອກໍນອນພຸ້ນ ເທື່ອກໍຢູ່ນີ້ ໃຫ້ລູກຊາຍຢູ່ຜູ້ດຽວມັນຊະ. ໃຫ້ລູກຊາຍ ລູກຊາຍ. ເອົ້າ ຄືໃຫ້ລູກຊາຍຢູ່? ມັນເຮັດຕັງ ເພິ່ນມີ ເພິ່ນຜູ້ດຽວເພິ່ນນະວ່າບໍ່? ແມ່ນ ຢູ່ຜູ້ດຽວມັນໄດ໋. ອໍ ເນາະ ຕັ້ງແຕ່ພໍ່ຕາຍແລ້ວກໍບໍ່ໄດ້ອັນນັ້ນເລີຍ ຈັກເຮັດ ແຕ່ກ່ອນ ແຕ່ພໍ່ຢູ່ແລ້ວກໍຢູ່ນີ້ບໍ່? ແມ່ນ ກໍພໍ່ຢູ່ແລ້ວກໍຢູ່ນຳພໍ່ ຄິດຮອດພໍ່ແລ້ວກໍໄປຢູ່ຕູບກ່ອນວ່າ ລູກເອີຍວ່າ ມາເຮັດເຮືອນກໍມັນເວົ້າເດ້ ໂອ້ຍ ບໍ່ແຊງເອີຍ ເຮັດເຮືອນກໍຕາຍປະແຫຼະ ຄິດຮອດລາວ ແລະປະກ່ອນ ແລະປະກ່ອນ ຄິດຮອດລາວ ແລະປະໃຫ້ລູກຊາຍນອນຊະກ່ອນ. ໂອ້ ມາແລ້ວກໍເຮັດໃຫ້ບໍ່ຢາກວ່ານັ້ນເນາະ. ໂອ້ຍ ຢາກໄດ້ລົດນີ້ແຫຼະ ຊ່ວຍຫຼາຍນະ ຄົນຮູ້ຈັກ ໃນຄອນນະ ຜູ້ໃຫຍ່ໃຈດີຊ່ອຍກັນເນາະແດ່ ພໍໄດ້ເຮັດເຫດການມາລ້ຽງແມ່ ຍ່າງແຕ່ລະມື້ກໍຍ່າງ ມື້ນີ້ຫັ້ນວັນສິນເພິ່ນບໍ່ໄດ້ໄປ ມື້ອື່ນກໍຍ່າງແລ້ວ ມື້ອື່ນນີ້ກໍ ກະຄືວ່າຫັ້ນແຫຼະເນາະ. ຊ່ອຍບໍ່ຫຼາຍກໍຊ່ອຍລົດຈັກກໍເອົາດອກ ບໍ່ມີຫຍັງກໍ ຈັກຊິວ່າແນວໃດ ຊ່ອຍລົດຈັກຄັນໜຶ່ງກໍເອົາ ພໍໄດ້ຊ້ອນແມ່ໄປຕະຫຼາດຍ່າງ ແມ່ກໍເຈັບຫົວເຂົ່າ ອັນແລ້ວ ບໍ່ແຊງມາກ່ອນ ຊິເວົ້າລົດຈັກນຳເພິ່ນກ່ອນວ່າ ບໍ່ແຊງແລ້ວເນາະ ບໍ່ ກ່ອນໃຈ ຄືບໍ່ຫົວໜ້າເພິ່ນຜູ້ ໃຫ້ເພິ່ນມາຊ່ວຍແລ້ວ ເຫັນແລ້ວເນາະ. ໂດຍ ຊ່ວຍ ບໍ່ຊ່ວຍແລ້ວກໍ ໄປພຸ້ນແຫຼະ ໄປວັນນີ້ໄປ ຄັນວ່າເຈົ້າບໍ່ໄດ້ນອນຢູ່ນີ້ກໍໄດ້. ບໍ່ຊ່ວຍແລ້ວກໍຊ່ວຍ ແມ່ນ ປວກກັນວ່າມັນຂຶ້ນນີ້ ເອົາແຍ່ລົງແນ່ນີ້. ແມ່ນ ມັນລຸກລາມເດ້ນີ້. ປວກ ມັນຂຶ້ນຕາມມັນແຕກເດ້ນີ້. ແມ່ນ ແຕ່ວ່າມັນກໍບໍ່ເປັນຫຍັງດອກ ເພາະວ່າມັນເສົາດີຢູ່ ແຂວແກ່ນຢູ່. ໄປໜ້ອຍ ກໍປວກຂຶ້ນປວກຫຍັງກໍທັບອອກເດີ. ແມ່ນ ຈັ່ງນັ້ນມັນຂຶ້ນລາມໄປເລີຍ ບໍ່ມີເຮືອນຢູ່ໃດ໋. ໂດຍ ບໍ່ອັດບັດງົວເຂົາເຂົ້າສວນ ເຮືອນຍັງດີຢູ່ ເຮືອນກັບເຮືອນຊານກໍຍັງງາມຢູ່. ຢາກໄດ້ສີແລ້ວມາທາ ວ່າບໍ່ຮູ້ວ່າຊິຊື້ສີມາທາ ນີ້ແລ້ວເນາະ ເຮືອນເນາະ. ແມ່ນ ເພິ່ນຊ່ວຍກໍສາທຸ.